ໂດຍຕອບສະໜອງຕາມຄຳເຊີນຂອງຫ້ອງວ່າການນະຄອນຫຼວງວຽງຈັນ, ຄະນະຜູ້ແທນແຂວງຈຽງຊູ ສາທາລະນະລັດປະຊາຊົນຈີນ ໄດ້ເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ແຕ່ວັນທີ 14 ຫາ 16 ຕຸລາ 2025. ໃນວັນທີ 14 ຕຸລາ 2025 ຄະນະຜູ້ແທນແຂວງຈຽງຊູ ສາທາລະນະລັດປະຊາຊົນຈີນ ນຳໂດຍສະຫາຍ ຊູ ຢົງຫົງ ກຳມະການປະຈຳພັກແຂວງ, ເລຂາທິການຄະນະບໍລິຫານງານພັກແຂວງຈຽງຊູ ສາທາລະນະລັດປະຊາຊົນຈີນ ພ້ອມດ້ວຍຄະນະ ໄດ້ເຂົ້າຢ້ຽມພົບປະສະຫາຍ ເພັດ ພົມພິພັກ ກຳມະການສູນກາງພັກ, ຫົວໜ້າຫ້ອງວ່າການສູນກາງພັກ, ປະທານສະມາຄົມມິດຕະພາບລາວ-ຈີນຂັ້ນສູນກາງ. ສະຫາຍປະລິນຍາເອກ ເພັດ ພົມພິພັກ ໄດ້ສະແດງຄວາມຍິນດີຕ້ອນຮັບອັນອົບອຸ່ນ ແລະ ຕີລາຄາສູງຕໍ່ການມາຢ້ຽມຢາມ ແລະ ເຮັດວຽກຂອງຄະນະຜູ້ແທນ, ເຊິ່ງເປັນການປະກອບສ່ວນເສີມຂະຫຍາຍ ແລະ ເພີ່ມພູນຄູນສ້າງສາຍພົວພັນມິດຕະພາບ ແລະ ການຮ່ວມມືແບບຄູ່ຮ່ວມຍຸດທະສາດຮອບດ້ານ, ໝັ້ນຄົງ, ຍາວນານ ຕາມທິດສີ່ດີ ແລະ ຄູ່ຮ່ວມຊະຕາກຳ ລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດ ລາວ ແລະ ຈີນ. ສະຫາຍ ຊູ ຢົງຫົງ ໄດ້ສະແດງຄວາມຂອບໃຈຢ່າງຈິງໃຈຕໍ່ການຕ້ອນຮັບອັນອົບອຸ່ນ ແລະ ໄດ້ແຈ້ງໃຫ້ຊາບກ່ຽວກັບການມາຢ້ຽມຢາມ ພ້ອມທັງລາຍງານໃຫ້ຊາບການຈັດຕັ້ງ ແລະ ການເຄື່ອນໄຫວຂອງແຂວງຈຽງຊູ ແລະ ສະມາຄົມມິດຕະພາບປະຊາຊົນແຂວງຈຽງຊູກັບຕ່າງປະເທດໃຫ້ຊາບ ແລະ ຢືນຢັນວ່າ ຈະສືບຕໍ່ເສີມຂະຫຍາຍ ແລະ ຮັດແໜ້ນສາຍພົວພັນມິດຕະພາບ ແລະ ການຮ່ວມມືກັບສະມາຄົມມິດຕະພາບລາວ-ຈີນຂັ້ນສູນກາງ ເພື່ອເຮັດບົດບາດເປັນຂົວຕໍ່ທີ່ດີ, ຊຸກຍູ້ການພົວພັນຮ່ວມມືຂອງບັນດາຂະແໜງການທີ່ສອງປະເທດເຄີຍປະຕິບັດຮ່ວມກັນ, ເພື່ອເຮັດໃຫ້ປະຊາຊົນແຂວງຈຽງຊູ ແລະ ປະຊາຊົນລາວມີການໄປມາຫາສູ່ກັນຫຼາຍຂຶ້ນ, ໂດຍສະເພາະແມ່ນໃຫ້ມີການແລກປ່ຽນທາງດ້ານການສຶກສາ, ວັດທະນະທຳ, ການທ່ອງທ່ຽວ ແລະ ການຄ້າ, ການລົງທຶນໃຫ້ຫຼາຍຂຶ້ນ ເພື່ອສ້າງຄວາມເຂົ້າອົກເຂົ້າໃຈເຊິ່ງກັນແລະກັນ.